ໂອ້ ສວຍງາມເລີຍພີ່ນ້ອງ. ໝູ່ບ້ານຕະນາງ ເມືອງເຊໂປນ ແຂວງສະຫວັນນະເຂດ ໝູ່ບ້ານຂອງ ໝູ່ບ້ານແຄມທາງ ໝູ່ບ້ານນີ້ ບ່ອນຕຳເຂົ້າເພິ່ນເດ້ພີ່ນ້ອງ. ຍັງບໍ່ແລ້ວເນາະ ນ້ຳຫຼາຍເລີຍພີ່ນ້ອງເອີຍ. ມື້ນີ້ມາທາງບ້ານໜອງໄຈເດ້ ບ້ານໜອງໄຈນີ້ ແຖວນີ້ຫ້ວຍມັນເລິກ. ຄິດຮອດໝໍ້ຮອງ ເປັນຫຍັງບໍ່? ບ່ອນອັນຢຽບ ອັນບ່ອນເຮົາຢຽບກໍຍັງອັນນັ້ນເລີຍ. ເລິກອີ່ຫຼີ ນ້ຳມັນຫຼາຍເລີຍ. ສຽງນົກ ເອີ ມັນຢາກຮອດໝໍ້ກອງ ມັນກໍຢາກດັບເລີຍ. ລົງມາແຕ່ໄຮ່ແຕ່ສວນ ແນມເບິ່ງແຂ້ງຂານີ້ມັນຢ້ານພາກແລ້ວ. ມື້ນີ້ຝົນຢຸດຕົກພີ່ນ້ອງ ເລາະຊົນນະບົດຄືເກົ່າ. ມາທາງບ້ານໜອງໄຈກ່ອນ ມາແວະໜອງໄຈແດ່. ຕາມເສັ້ນທາງກໍບໍ່ໄດ້ຄ່ອຍເກັບມາຫຼາຍດອກພີ່ນ້ອງ ເລາະຊົນນະບົດ. ແຖວນີ້ນ້ຳບໍ່ເລິກ ສອງບ່ອນນະນ້ຳເລິກ. ໄປນະ ບໍ່ເລິກ. ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວເນາະ ພາຊົມພາທ່ຽວຊົນນະບົດພີ່ນ້ອງ. ອັນນີ້ຄືບັນຍາກາດໃນໝູ່ບ້ານຕະນາງ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ໝູ່ບ້ານກາງຫຸບເຂົາ ໝູ່ບ້ານສວຍງາມອີກໝູ່ບ້ານໜຶ່ງພີ່ນ້ອງ ໃນຊົນນະບົດ. ເຮົາຢູ່ເທິງພູເຂົາພີ່ນ້ອງ. ດຽວຊິພາພີ່ນ້ອງເບິ່ງ ໝູ່ບ້ານນີ້ງາມເດ້ພີ່ນ້ອງເອີຍ. ຜູ້ໃດມາກະຫຼາຍຄົນມັກມາຖ່າຍແຖວນີ້ພີ່ນ້ອງເນາະ. ບັນຍາກາດ ໄດ້ໂດຣນມາບິນເດ້ເນາະພີ່ນ້ອງເນາະ. ສວຍງາມພີ່ນ້ອງ. ດຽວຊິພາເລາະພາຊົມວິຖີຊີວິດຂອງໝູ່ບ້ານນີ້ເລີຍພີ່ນ້ອງ. ໂອ້ ສວຍງາມເລີຍພີ່ນ້ອງ. ໝູ່ບ້ານຕະນາງ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ໝູ່ບ້ານຂອງຊົນເຜົ່າ ໝູ່ບ້ານກາງຫຸບເຂົາພີ່ນ້ອງ. ສາຍນ້ຳໄຫຼພັດຜ່ານກາງໝູ່ບ້ານເນາະ ຖືວ່າງາມພີ່ນ້ອງ. ບັນຍາກາດເຄື່ອງ ໂອ້ ຍາຍເພິ່ນກຳລັງຫາບນ້ຳເມືອ. ບັນຍາກາດດີເນາະ ໝູ່ບ້ານນີ້ພີ່ນ້ອງ. ມາກາງເຕັນຈິບກາແຟຢູ່ນີ້ເດ້ເນາະ. ສິ່ງນີ້ຄັກຂະໜາດພີ່ນ້ອງ. ໃນກ້ອງອາດຈະມືດໆແດ່ພີ່ນ້ອງ ແຕ່ຕົວຈິງງາມເດ້. ຕົວຈິງຈະງາມກວ່ານີ້ ເພາະວ່າໃນກ້ອງແອັກຊັນແຄມເຮົາ ມັນແສງມັນບໍ່ຫຼາຍເດ້ພີ່ນ້ອງ. ແຕ່ວ່າໃນກ້ອງ ພວກກ້ອງໂທລະສັບພວກນັ້ນຈະງາມກວ່າ. ວິວທິວທັດງາມຫຼາຍພີ່ນ້ອງ. ໝູ່ບ້ານທີ່ຍັງບໍ່ໄດ້ຊົມໃຊ້ໄຟຟ້າເດ້ ໝູ່ບ້ານນີ້ພີ່ນ້ອງ. ມີເສົາໄຟຟ້າແລ້ວ ແຕ່ຍັງວ່າບໍ່ໄດ້ຊົມໃຊ້ ຍັງບໍ່ໄດ້ລົງໝໍ້ແບ່ງພີ່ນ້ອງ. ກໍຫຼາຍໝູ່ບ້ານເດ້ ເຂດເມືອງເຊໂປນເຮົາ. ນີ້ເຮືອນນ້ອງຈອຍພີ່ນ້ອງ. ບໍ່ເຫັນນ້ອງຈອຍດົນແລ້ວ ນ້ອງຈອຍກໍໄປທຳງານ. ມື້ນີ້ຢູ່ເຮືອນເດ້ ດຽວຈັກໜ້ອຍ ທາງໝູ່ບ້ານຕະນາງນີ້ເປັນໝູ່ບ້ານທີ່ ທຳມະຊາດສວຍສົດງົດງາມພີ່ນ້ອງເນາະ. ບ່າວຈ່ອຍເອົາລົງທາງຊ່ອງບ່າວຈ່ອຍພາທ່ຽວນີ້ກໍ ໂອ້ ຍອດວິວຕະຫຼອດ ດີຕະຫຼອດເດ້ພີ່ນ້ອງ. ໂອ້ ສວຍງາມ ສວຍງາມ. ໝູ່ບ້ານແຄມທາງອີກໝູ່ບ້ານໜຶ່ງພີ່ນ້ອງ. ໝູ່ບ້ານນີ້ເປັນໝູ່ບ້ານບໍ່ໃຫຍ່ດອກ ໝູ່ບ້ານນ້ອຍໆ ໝູ່ບ້ານຂອງພີ່ນ້ອງຊົນເຜົ່າບລູ ຊົນເຜົ່າຕຣີພີ່ນ້ອງ. ອັນນີ້ກໍໜ້າຈະເປັນເຄື່ອງປູກຂອງຝັງ ຕົ້ນແຈພີ່ນ້ອງ ຕົ້ນກາເຟ. ຊາວບ້ານເພິ່ນກໍປຸກບ້ານປຸກເຮືອນຢູ່ແບບຕີນຕະພັງພູເຂົາເນາະພີ່ນ້ອງເນາະ. ເບິ່ງກໍເຮືອນເພິ່ນພີ່ນ້ອງ ຫຼາຍເສົາຂະໜາດເນາະ. ອັນນີ້ຕີນຕັ້ງແປະໄວ້ແບບນີ້ເລີຍພີ່ນ້ອງ. ເປັນຕາຢ້ານມັນຕົກເນາະ. ສີ່ຫຼ່ຽມກໍບໍ່ ນີ້ລາວເຮັດ ລົດມໍເຕີໄຊ ລົດຈັກກະເປັນປ້າຍຫວຽດນາມພີ່ນ້ອງ. ບ້ານພີ່ນ້ອງຊົນເຜົ່າ ນີ້ກໍບ່ອນຕຳເຂົ້າ. ຖືສຽມຈົກຂຸດຂີ້ກະເດືອນແລ້ວເພິ່ນນີ້ ໃສ່ເບັດແລ້ວເນາະ. ຝົນຕົກ ນ້ຳຂຸ້ນ ໄປຕົກເບັດຕົກປາ. ພຸ້ນ ທາງພຸ້ນຕຽມອາວຸດແລ້ວ ທາງພຸ້ນ ຕຽມອາວຸດແລ້ວ. ພໍ່ກັບລູກບໍ່ນີ້ເນາະ? ຊິໄປຕຶກເບັດບໍ່? ໃສ່ເບັດເຈົ້ານະ? ເອີຍ ເບັດນ້ອຍໆ ເບັດທອງນີ້ເນາະ. ໄປເຊໂຕນີ້ບໍ່? ເອົາຫຍັງໄປໃສ່ ຂີ້ກະເດືອນບໍ່? ຂີ້ກະເດືອນແຫຼະ. ໂອ້ ອັນນີ້ລູກບໍ່? ບໍ່. ໂອ້ ເປັນຕາມ່ວນເດ້ໄປເນາະ. ມັກຄືກັນຢູ່ ໄປຕົກນ້ຳ ຝົນຕົກ ນ້ຳຂຸ້ນ ນ້ຳຂຶ້ນໄປນີ້ແຫຼະ ມັນຊິມີປາຂຶ້ນມາຫຼາຍພີ່ນ້ອງ. ນີ້ ພວກນີ້ກໍໄປ. ໄປຕຶກປາກັນບໍ່ເຈົ້າກະ? ໃສອັນບໍ່ເອົາຂອງ ເອົາຫຍັງບໍ່ໄດ້ໄປບໍ່? ດື້ຍັງບໍ່ເອົາໄປ? ເອົາໄປແລ້ວ. ອໍ ໂອ້ ຄືຊິຫຼາຍຄົນໄປຫັ້ນເນາະ. ເຮືອນຊານເພິ່ນ ເປັນໄງເພິ່ນນີ້ ເຈົ້າບໍ່ໄດ້ໄປຕຶກປານຳເຂົາບໍ່? ບໍ່ ບໍ່ໄດ້ໄປຫາປາເນາະ. ຢູ່ຈັກຄົນເດ້ເຮືອນນີ້? ອັນນັ້ນເບ້ຍ ອັນນັ້ນຈະເປັນເບ້ຍຕົ້ນໝາກກາເຟ. ເອີ ຂໍຂຶ້ນໃຫ້ເຫັນເພິ່ນ. ໂອ້ ເຕົາໄຟຢູ່ກາງເລີຍ. ໂອ້ ອັນນີ້ເຮືອນຄົວບໍ່? ອໍ ເຮືອນ ໂອ້ ອັນນັ້ນເຮືອນນອນເນາະ. ຜູ້ນັ້ນເຮືອນນອນພີ່ນ້ອງ. ໂອ້ ຄັກແລ້ວເຮືອນຄົວຢູ່ນີ້. ເຕົາໄຟຢູ່ກາງເລີຍ. ເອີ ຄັກເນາະພີ່ນ້ອງເນາະ. ເຕົາໄຟຢູ່ກາງ ເຕົາໄຟຢູ່ກາງເລີຍພີ່ນ້ອງ. ທາງນີ້ກະຍຸງຂ້າວກໍຢູ່ນີ້ເລີຍນີ້ ເລົ້າເຂົ້າຢູ່ກາງເລີຍ. ລູກເຈົ້າບໍ່ນີ້ ຫຼືຫຼານ? ຫຼານ ຫຼານເນາະ. ໂອ້ ເນາະ ກຳລັງປ້ອນເຂົ້າຫຼານຢູ່. ຊື່ໃດເຈົ້ານະ? ນ້ອງຫຍັງ? ເລື່ອງ ຮະ? ເລື່ອງ ເລື່ອງ. ເຕົາໄຟຢູ່ນີ້ຄັກເລີຍພີ່ນ້ອງເອີຍ ຄືຊິອົບອຸ່ນອີ່ຫຼີເນາະ. ໂອ້ຍ ຊິບໍ່ໄດ້ຕົກຊານຊະບໍ່ນີ້ເນາະ. ເຮັດຫຍັງຢູ່ນີ້? ໂອ້ ໄດ້ລູກນ້ອຍບໍ່? ບືນກ່ອນ. ອໍ ຈັກເດືອນແລ້ວ? ຫາໝູ່ອາທິດ. ໂອ້ຍ ຫາກະໄດ້ນີ້ພີ່ນ້ອງເອີຍ. ເກີດຢູ່ໂຮງໝໍ ຫຼືເກີດຢູ່ນີ້? ເກີດຢູ່ນີ້. ເກີດຢູ່ນີ້ເລີຍ? ຢູ່ໃສໝ່ອງເຈົ້າເກີດນະ? ເຮືອນ. ນີ້ເຮືອນຢູ່ນີ້ບໍ່? ໂອ້ຍ ລາວເກີດຢູ່ກັບອັນນັ້ນເລີຍພີ່ນ້ອງເອີຍ. ພຸ້ນ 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 ຫາກະໄດ້ອາທິດໜຶ່ງ ບໍ່ໄດ້ໄປສັກຍຸມສັກຢາເລີຍແລ້ວນີ້ເນາະ. ພຸ້ນ ເກີດລູກຢູ່ກັບທີ່ເລີຍພີ່ນ້ອງເອີຍ. ເອົ້າ ຜູ້ນີ້ເພິ່ນຫຼົບໄປຫຼົບມາເນາະ ຜູ້ສາວນີ້ເນາະ ລາວລັກອາຍ. ມາເອື້ອຍໃພ້ເພິ່ນໄດ້ລູກພີ່ນ້ອງເອີຍ. ແຊບບໍ່? ກິນເຂົ້າຢູ່. ໜາວຊິຄັກແລ້ວເນາະ ບັດນີ້ເນາະ ມີແຕ່ໄຟຢູ່ນີ້. ຫ້ວຍເອັກຢູ່ເທົ່ານັ້ນ. ເອົ້າ ຢ່າສະຫຼະເອີ. ບັນຍາກາດຢູ່ໃນເຮືອນຄົວພີ່ນ້ອງ ກັບສາວຊົນເຜົ່າ ກໍຈະເປັນປະມານນີ້ແຫຼະ ມານັ່ງຫຼິ້ນນັ່ງກິນ ມີນ້ຳຊາ ມີນ້ຳ ນີ້ຕະກາຕົ້ມນ້ຳ ນ້ຳຊາ ນ້ຳແຈ. ຢູ່ໄຮ່ປູກສາລີບໍ່? ສາລີແລ້ວແມ່ນຫຍັງເກາະເຂົາເອີ້ນນະ? ບໍ່ ພາສາບາລູເອີ້ນສາລີນະ ສາລີເດ້ເນາະ ສາລີຄືກັນນະ. ສາວຊົນເຜົ່າເດ້ພີ່ນ້ອງເອີຍ. ໂອ້ ງາມໄດ໋ນີ້ເນາະ. ນ້ອງຫຍັງເກາະ ເວົ້າໃໝ່ເດີ? ນ້ອງເຢີຍ. ນ້ອງເຢີຍ. ໂອ້ ຫອມກະສູບເດ້ເນາະ ມີແຈ່ວກະສູບແນ່ເນາະ. ສາວຊົນເຜົ່າກໍຈະຢູ່ແບບນີ້ແຫຼະພີ່ນ້ອງ ວິຖີຊີວິດຂອງເຂົາເຈົ້າ. ສາລີຫຼາຍບໍ່ຢູ່ໄຮ່? ບໍ່ຫຼາຍ. ບໍ່ຫຼາຍເນາະ ປູກຄືກັນເນາະ. ແກນເດ້ ແກນເດ້ ມີບໍ່ແກນ? ບໍ່ມີ. ໄຮ່ເຈົ້າຢູ່ໃສ ໄຮ່ເຈົ້ານະ? ແມ່ນຢູ່ປາກເຊພຸ້ນບໍ່? ຂ້າມເຊແລ້ວເນາະ. ຍ່າງຂ້າມເຊ ນ້ຳເຊພຽງເອິກພຸ້ນເດ້ພີ່ນ້ອງ. ນ້ອງເຢີຍ ນ້ອງເຢີຍນີ້ປະມານ 17 18 ປີພີ່ນ້ອງ ປະມານນັ້ນແຫຼະ. ຮອດບໍ່? ບໍ່ຮອດ. ບໍ່ຮອດ ປະມານ 16 17 ເນາະ. ໄດ້ຮຽນຢູ່ບໍ່ໜັງສືນະ? ຮຽນອອກ. ຮອດຫ້ອງ ປໍໃດ? ປໍ 5. ນີ້ ກະຂຽນເປັນແລ້ວ ປໍ 5 ເນາະ ອ່ານອອກຂຽນເປັນແລ້ວ ປໍ 5. ຢູ່ຫ້ອງ ປໍ 5 ນີ້ໄດ້ເດ້ພີ່ນ້ອງເອີຍ ຂຽນ ອ່ານອອກຂຽນເປັນແລ້ວ. ອັນນີ້ສາວຊົນເຜົ່າພີ່ນ້ອງເອີຍ ວິຖີຊີວິດຂອງເຂົາເຈົ້າ ບໍ່ໄດ້ເຮັດຫຍັງລະ ມີແຕ່ໄປໄຮ່ ໄປເສຍຫຍ້າໄຮ່ ຫາໜໍ່ໄມ້ໜໍ່ຕອກພີ່ນ້ອງ. ໂອ້ ນ້ອງເຢີຍ ຜູ້ນີ້ຊື່ໃດກໍລືມແລ້ວ. ອຽມ. ຮະ? ນ້ອງອຽມ. ອຽມ ນ້ອງອຽມບໍ່ນີ້? ອ້າວ ຂອບໃຈຫຼາຍ. ນີ້ບ່ອນຕຳເຂົ້າເພິ່ນເດ້ພີ່ນ້ອງ. ສອງຄົນຕຳເຂົ້າຊ່ອຍກັນ. ໄດ້ຫຼາຍເລີຍ ໄດ້ປະມານ 5 ໂລເນາະ 5 ໂລຫຼື 3 ໂລເນາະ. ໃນຄົກດຽວນີ້ບໍ່? ບໍ່ວ່າ ໄດ້ເດ້. ໂອ້ ຫຼາຍເນາະ ເຕັມຄົກເລີຍພີ່ນ້ອງ. ຄົກເພິ່ນໃຫຍ່ເດ້. ຄົກໃຫຍ່ເນາະ ຄົກນີ້ຄົກໄມ້ ຄົກເດີມເລີຍເດ້ພີ່ນ້ອງ. ພີ່ນ້ອງຊົນເຜົ່າບລູເຂດເມືອງເຊໂປນພີ່ນ້ອງ ຍັງຕຳເຂົ້າແບບນີ້ທຸກມື້ ຕຳເຊົ້າຕຳແລງ ກໍເປັນສາວໆເດ້ຕຳເຂົ້ານີ້ກໍພີ່ນ້ອງ. ເສຍອາຍເດ້. ແມ່ນເອື້ອຍໃພ້ບໍ່? ຕຳເຂົ້າ ຕອນນີ້ກໍໄກ່ກິນຢູ່ພີ່ນ້ອງ ຕອນນີ້ກໍໄກ່ເອົານະ. ເພິ່ນບໍ່ໄດ້ເອົາຮຳເດ້ ເພິ່ນບໍ່ໄດ້ເອົາຮຳແຫຼະ ຕຳເຂົ້າແລ້ວເພິ່ນກໍປ່ອຍໃຫ້ເປັດໃຫ້ໄກ່ກິນ. ໄກ່ກໍຕຸ້ຍພີດີງາມພີ່ນ້ອງເອີຍ. ຕຳທຸກມື້ເລີຍພີ່ນ້ອງ. ໂອ້ ໄກ່ມາລໍກິນແລ້ວເຈົ້າ. ໄກ່ກໍລໍກິນ ໄກ່ກໍຕຸ້ຍພີດີງາມ ແຊບເດ້ໄກ່ໃນຊົນນະບົດນີ້ພີ່ນ້ອງ. ເພິ່ນຂາຍກໍໂຕລະແສນ ນີ້ແບບນີ້ ໄກ່ຜູ້ນີ້ ໂຕລະແສນ ກໍໂຕລະ 150 ເຮົາຊື້ເມືອກໍ ສາວຊົນນະບົດນີ້ເກັ່ງ. ເຂົ້ານາບໍ່? ໂດຍສະໄດບໍ່? ມັນໂດຍນີ້ ໂດຍເນຍ ເຂົ້ານາອີ່ຫຼີ ເຂົ້ານາແລ້ວຕຳຍາກ. ຕຳສອງແມ່ໄວຢູ່ດອກ. ເຈົ້າຄືບໍ່ລົງຕຳຊ່ອຍເຂົາ? ສາມສາກເລີຍເນາະ. ໂອ້ຍ ເພິ່ນເນາະ ເພິ່ນຕຳແຫ້ງກັນແລ້ວ ຕຳຊອຍເນາະ ຕຳແຫ້ງກັນ. ອັນນີ້ຄືເພື່ອນສອງອ້າຍນ້ອງບັດນີ້ ສອງອ້າຍນ້ອງ. ຢູ່ບໍລິເວນບ້ານເພິ່ນພີ່ນ້ອງ. ໝູ່ບ້ານພີ່ນ້ອງຊົນເຜົ່າ ຫຼັງກໍບໍ່ໃຫຍ່ພີ່ນ້ອງ ບາງຫຼັງກໍນ້ອຍ ບາງຫຼັງກໍ ໝູ່ບ້ານຊົນນະບົດພີ່ນ້ອງ ໝູ່ບ້ານຊົນເຜົ່າ. ແຖວນີ້ເດັກໆເພິ່ນໜ້າຈະຂຸດຂີ້ກະເດືອນ ຂຸດຂີ້ກະເດືອນບໍ່? ຂຸດຂີ້ກະເດືອນໄປຕົກປາພີ່ນ້ອງ. ນີ້ນ້ຳຫ້ວຍພີ່ນ້ອງ ໃກ້ນ້ຳຫ້ວຍ. ໂອ້ ເຮືອນຫຼັງນີ້ຄັກເດ້ ບັນຍາກາດຢູ່ຕິດແມ່ນ້ຳເລີຍ. ນ້ຳຫ້ວຍ ຖືວ່າເຮືອນຫຼັງນີ້ຖືວິວດີເດ້ພີ່ນ້ອງ. ທາງນີ້ກໍເປັນນ້ຳຫ້ວຍ ໄວ້ລົງໄປຫາຊ່ອນ ຫາປູຫາປາ ແລ້ວກໍອາບພີ່ນ້ອງ. ວິຖີຊີວິດຂອງເຂົາເຈົ້າເນາະ ເຂດນີ້ ໃນຊົນນະບົດນະ. ຍັງບໍ່ແລ້ວເນາະ. ໂອ້ ໄກ່ມາຫຸ້ມລາວເລີຍ. ເພື່ອຊິໄດ້ເຂົ້າກິນເນາະ. ຍັງຜັດອີກຫຼາຍເທື່ອອີກເນາະ. ເມື່ອຍບໍ່ລະ? ເມື່ອຍ ເມື່ອຍເນາະ. ຄືບໍ່ຊື້ໂຮງສີມາຊະ? ບໍ່ມີເງິນ ບໍ່ມີເງິນຊື້ໂຮງສີເນາະ. ໂອ້ຍ ຕາອີ່ຕົນລາວ ເພິ່ນຊິຕຳເຂົ້າແລ້ວພີ່ນ້ອງ. ຕຳເຂົ້າໄຮ່ແຮງ ຕຳເຂົ້ານານີ້ແຮງຍາກເດ້ພີ່ນ້ອງ. ບໍ່ຄືຕຳເຂົ້າໄຮ່ເດ້ ເຂົ້າໄຮ່ຈະໄວກວ່າ. ເບິ່ງຫົວເພິ່ນກໍເຕັມໝົດ. ຜູ້ສາວສ່ຳນ້ອຍແລ້ວນີ້ພີ່ນ້ອງ ຜູ້ສາວນ້ອຍແລ້ວ. ເພື່ອຊິໄດ້ເຂົ້າກິນເນາະ ບໍ່ແມ່ນງ່າຍ. ຕຳເຂົ້າໄຮ່ກັບຕຳເຂົ້ານານີ້ ໂຕໃດງ່າຍກວ່າກັນ? ເຂົ້າໄຮ່ ເຂົ້າໄຮ່ເນາະ. ເສຍເວລາກັບການຕຳເຂົ້ານີ້ກໍບໍ່ແມ່ນທຳມະດາເດ້ພີ່ນ້ອງ. ຜັດແລ້ວຜັດອີກເອີຍ ຫຼ້າເພິ່ນວ່າ. ເພື່ອຊິແລ້ວນີ້ ຟັດເຂົ້າຈົນເຕັມໝົດແລ້ວຫົວ ເລີ່ມຂາວຂຶ້ນແລ້ວເດ້ເຂົ້າກັບພີ່ນ້ອງ. ບໍ່ມີໂຮງສີເນາະຫຼານເນາະ ບໍ່ມີເງິນຊື້ໂຮງສີ ກໍໄດ້ໂຮງສີຢູ່ນ້ອຍ ໂຮງສີໜຶ່ງແລ້ວສະບາຍເລີຍ ບໍ່ຕ້ອງເສຍເວລາຕຳເຂົ້າ ລາວກໍມີເວລາໄປເຮັດແນວອື່ນອີກ. ຊາວບ້ານເພິ່ນມາລ້າງຜັກພີ່ນ້ອງ ຄົນນີ້ກໍລ້າງລົດ. ພາບວິຖີຊີວິດ. ນ້ຳເລິກເດ້ແຖວນີ້ເນາະ. ເລິກບໍ່? ເລິກຈະປິ່ນແລ້ວນະ. ມັນເປັນຕາມີລ້າງເນາະ. ເອົາອັນໄປຂາຍບໍ່? ກິນ ເກັບກິນເນາະ. ຜັກນອກແມ່ນບໍ່? ພາສາເພິ່ນເດ້ ພາສາເຈົ້າເອີ້ນຜັກຫຍັງ? ລະມາ ລະມາ ລະມາ. ນ້ຳຫ້ວຍງາມເດ້ຊ່ວງນີ້. ກິນກັບແກງໜໍ່ໄມ້ກໍແຊບເດ້ປ້າຈ້ອຍ. ຈັກເພິ່ນເຄີຍກິນຢູ່ບໍ່ເນາະ? ເຄີຍເອົາກິນບໍ່ກັບແກງໜໍ່ໄມ້ນີ້? ບໍ່ເຄີຍ. ອໍ ກິນກັບແກງໜໍ່ໄມ້ແຊບໄດ໋. ລອງເດີ ແກງໜໍ່ໄມ້ແລ້ວເອົາຜັກຕົວນີ້ກິນກັບ ກິນບໍ່ຕ້ອງຕົ້ມບໍ່ຕ້ອງລວກໄດ໋ ກິນດິບເລີຍ. ແອມເດ້. ໂອ້ ນ້ຳຫ້ວຍຄັກອີ່ຫຼີ. ນ້ຳຫ້ວຍກໍໃສ ສະອາດເດ້ ລາວລ້າງແບບນີ້ເດ້. ເກັບມາແລ້ວກໍມາລວກສູ່ລູກກິນເນາະ. ຜັກນອກ ມື້ນີ້ອາຫານ ມື້ນີ້ອາຫານ ລ້າງຄັກເນາະ. ແຊບໆເດ້ພີ່ນ້ອງ. ນີ້ແຫຼະພີ່ນ້ອງ ວິຖີຊີວິດຂອງຄົນໃນຊົນນະບົດ ເກັບຜັກທຳມະຊາດມາກິນ ຜັກທີ່ບໍ່ໄດ້ໃສ່ປຸຍ ບໍ່ໄດ້ໃສ່ຫຍັງພີ່ນ້ອງ. ຫາໜໍ່ໄມ້ ຫາຜັກ ຊ່ອນປູຊ່ອນປາ. ຊ່ອນປາກໍຄືຊິໄດ້ເບິດເດ້. ໃຈຄັກອີ່ຫຼີເດ້. ເດັດອອກແບບຄູ່ອັນເລີຍນະ ຮາກມັນນະ. ງາມເນາະ ຂຽວງາມອີ່ຫຼີ. ກິນແລງຕົວນີ້ແຫຼະມື້ແລງເນາະ. ຄົນລາວເຮົາກິນກັບແກງ. ຝົນຕົກໃໝ່ນີ້ບໍ່ໄດ້ໄປຊ່ອນບໍ່? ປາອອກຫຼາຍ ແຕ່ວ່ານະ ແຕ່ວ່ານ້ຳສາຍນີ້ບໍ່ໄດ້ຂຸ້ນເດ້ ນ້ຳສາຍນີ້ໃສຄັກອີ່ຫຼີພີ່ນ້ອງ. ລ້າງຜັກລ້າງ ລ້າງລົດກໍມີເດ້. ນີ້ກໍລ້າງລົດພີ່ນ້ອງ ສະບາຍ. ເຮົາພົບເພິ່ນພີ່ນ້ອງ ຕາມທາງ ວິຖີຊີວິດຂອງພີ່ນ້ອງເຜົ່າບະລູ. ພາພີ່ນ້ອງເພິ່ນຕາມເບິ່ງເພິ່ນເລີຍພີ່ນ້ອງ. ໂອ້ ນ້ຳຫ້ວຍນີ້ ເພິ່ນກໍຊິໄດ້ຍ່າງຂ້າມນ້ຳຫ້ວຍນີ້ລະ. ໂອ້ ບັດຝົນຕົກຫຼາຍໆ ກໍນ້ຳຫຼາຍເດ້ນ້ຳຫ້ວຍນີ້ເນາະ. ຄືຊິມື່ນຂະໜາດພີ່ນ້ອງເອີຍ. ຂ້າມໄປແລ້ວ. ກັບແຕ່ໄຮ່ແຕ່ສວນພີ່ນ້ອງ ມາໄດ້ເສຍຫຍ້າໄຮ່ກໍຍ່າງຂ້າມນ້ຳຫ້ວຍເມືອເລີຍ.